ຊິແມ່ນລາຍຮັບຈາກເງິນປັນຜົນເນາະ. ເງິນປັນຜົນນີ້ນະ ມັນຈະມີຢູ່ສອງກໍລະນີ ຄືປັນຜົນຈາກນິຕິບຸກຄົນທີ່ໄປຖືຫຸ້ນຢູ່ບໍລິສັດອື່ນ ກັບບຸກຄົນທີ່ວ່າໄປຖືຫຸ້ນຢູ່ບໍລິສັດອື່ນເນາະ. ເອົາ ບົດນີ້ກໍໝົດເທົ່ານີ້ ເຮົາມີຫຍັງແລກປ່ຽນບໍ່? ໂດຍ ອາຈານ ຂໍຖາມໜຶ່ງ. ເອົາ ໂອເຄ ມອບໃຫ້ໝູ່ກ່ອນກໍໄດ້. ໂດຍ ກ່ຽວກັບການຊື້ປີ້ຍົນເນາະອາຈານ ເພາະວ່າຄືກໍລະນີວ່າເຮົາໄປຊື້ກັບການບິນລາວ ເພິ່ນຈະບໍ່ມີ ອມພ ເນາະ ແຕ່ຖ້າກັບເຮົາໄປຊື້ກັບຕົວແທນ ແລ້ວເພິ່ນຊາດ ອມພ ຢູ່ 10% ແລ້ວຕົວນີ້ເຮົາສາມາດເອົາມາເປັນສ່ວນເຂົ້າໄດ້ບໍ່? ຈັ່ງຊີ້ເນາະ ກ່ອນອື່ນເບິດນີ້ ເຮົາຕ້ອງເບິ່ງວ່າແມ່ນໃຜເປັນເຈົ້າຂອງຜະລິດຕະພັນເນາະ. ຜູ້ເປັນເຈົ້າຂອງຜະລິດຕະພັນນີ້ແມ່ນການບິນລາວແມ່ນຕິ? ແມ່ນຕິ? ການບິນລາວ. ແລ້ວບັດນີ້ການບິນລາວມີໜ້າທີ່ຂົນສົ່ງເນາະ ຂົນສົ່ງນີ້ມັນມີຂົນສົ່ງພາຍໃນກັບຂົນສົ່ງຕ່າງປະເທດ. ເພາະສະນັ້ນ ຖ້າວ່າຂົນສົ່ງໂຕນີ້ ຄັນຖ້າວ່າຂົນສົ່ງໄປຕ່າງປະເທດນີ້ນະ ລະແມ່ນວ່າຍົກເວັ້ນ. ຄືຈັ່ງຖ້ຽວບິນອອກໄປຕ່າງປະເທດ ເຮົາໄປບາງກອກບໍ ເຮົາໄປມະນີລາບໍ ເຮົາໄປ ຂໍແຕ່ວ່າຕ່າງປະເທດນະ ຈະຖືກຍົກເວັ້ນອາກອນມູນຄ່າເພີ່ມ ໂດຍຫຼັກການເດີ ໂດຍຫຼັກການ. ເພາະສະນັ້ນ ໂຕທີສອງລະແມ່ນວ່າເຮົາມີການຂົນສົ່ງພາຍໃນ. ຄັນຂົນສົ່ງພາຍໃນໂດຍຫຼັກການ ແລະ ກຳນົດໄວ້ວ່າເປັນສິນຄ້າ ແລະ ການບໍລິການທີ່ຖືກເສຍອາກອນມູນຄ່າເພີ່ມ. ອັນນີ້ນີ້ແມ່ນການບິນລາວເປັນເຈົ້າຂອງຜະລິດຕະພັນເນາະ. ການບິນລາວນີ້ມີໜ້າທີ່ອອກໃບເກັບເງິນອາກອນມູນຄ່າເພີ່ມ ໃຫ້ແກ່ຜູ້ຮັບການສະໜອງເນາະ. ຜູ້ຮັບການສະໜອງແມ່ນໃຜ? ແມ່ນໝູ່ເຮົາເຈົ້າຂ້ອຍແຫຼະ. ແຕ່ອີກກໍລະນີໜຶ່ງກໍຄື ເຮົານະໄດ້ໄປສັ່ງຈອງຊື້ປີ້ຍົນນັ້ນ ຜ່ານບັນດາຕົວແທນເນາະ ເອເຈນຕ່າງໆຫັ້ນ. ບັດນີ້ບັນດາຕົວແທນເອເຈນຕ່າງໆ ໃຫ້ເຂົ້າໃຈວ່າ ຕົວແທນເອເຈນຕ່າງໆນີ້ ພຽງແຕ່ເປັນຜູ້ກິນຄ່ານາຍໜ້າໃດ໋ ກິນຄ່ານາຍໜ້າຈາກການບິນລາວໃດ໋. ເພາະສະນັ້ນ ເອເຈນນີ້ບໍ່ມີສິດທີ່ວ່າຈະອອກໃບເກັບເງິນໃຫ້ແກ່ຜູ້ຮັບການສະໜອງເນາະ. ເວົ້າເຂົ້າໃຈງ່າຍໆ ກໍຄື ເອເຈນນີ້ເປັນຜູ້ຮັບເງິນລ່ວງໜ້າໃຫ້ແກ່ການບິນລາວເທົ່ານັ້ນເນາະ. ສົມມຸດວ່ານ້ອງໄປຊື້ປີ້ຍົນ ສົມມຸດວ່າປີ້ຍົນໂຕນີ້ບິນພາຍໃນ 10 ລ້ານ ເວລານ້ອງຈ່າຍໃຫ້ເອເຈນຕົວຈິງ ຕ້ອງແມ່ນຈ່າຍ 11 ລ້ານ ແມ່ນຕິ? ເພາະພາຍໃນບໍ່ຖືກຍົກເວັ້ນເດ້. ເອເຈນຈະເອົາເງິນຈາກພວກນ້ອງນີ້ນະ ໄປຈ່າຍແກ່ການບິນລາວເພື່ອຊື້ປີ້ຍົນເນາະ. ນາງກໍເດີ ລາວຂໍຊື້ປີ້ຍົນ ອັນຖ້ຽວບິນໄປປາກເຊເດີ ຫ້າບ່ອນນັ່ງ 10 ລ້ານ ບວກແວັດອີກ 10% ກໍ 11 ລ້ານ. ເອເຈນນີ້ຈະເອົາເງິນນີ້ໄປໃຫ້ການບິນລາວ ຕົວແທນຈະເອົາເງິນນີ້ໄປການບິນລາວ ການບິນລາວຈະອອກປີ້ໃຫ້ເອເຈນ ບາດນີ້ນະເນາະ. ແລະ ເອເຈນນີ້ຈະສົ່ງປີ້ໂຕນີ້ໃຫ້ຜູ້ຊື້ ຊິແມ່ນໃນນາມປີ້ເອເລັກໂຕນິກບໍ ຫຼືວ່າຫຍັງກໍຕາມເນາະ. ແລ້ວບາດນີ້ເອເຈນຈະໄດ້ຫຍັງຈາກການບິນລາວ? ເອເຈນຈະບອກວ່າ ດຽວນີ້ນີ້ ການບິນລາວໃຫ້ເປີເຊັນຊະເນາະ ເອເຈນ 10% ຊະ. ເວລານັ້ນຫຼັງຈາກສິ້ນສຸດການສະໜອງປຶບ ເອເຈນຈະອອກໄປເກັບເງິນຈາກການບິນລາວຫັ້ນ. ແລ້ວບັດນີ້ຜູ້ທີ່ໄດ້ຮັບຂໍ້ມູນຕົວຈິງລົງລາຍຈ່າຍແມ່ນໃຜ? ແມ່ນຈາກຜູ້ຮັບການສະໜອງຫາການບິນລາວໃດ໋. ແລ້ວຊົ່ວໂມງເມື່ອກີ້ນີ້ນ້ອງໄດ້ເຂົ້າບໍ່? ອາຈານໄດ້ອະທິບາຍແລ້ວ. ໄດ້ເຂົ້າອາຈານ ແຕ່ວ່າຍັງບໍ່ເຂົ້າໃຈ. ໂດຍ. ແລ້ວດຽວນີ້ນີ້ ກ່ອນທີ່ອາຈານຈະອອກຈາກການເປັນພະນັກງານອາກອນນີ້ນະ ອາຈານໄດ້ເຮັດກອງປະຊຸມຮ່ວມກັບການບິນລາວແລ້ວເນາະ. ແລະ ໃນທີ່ນີ້ອາຈານກໍໄດ້ແຈ້ງເພິ່ນແລ້ວວ່າ ການບິນລາວນີ້ນະ ໂດຍຫຼັກການເນາະ ແຕ່ອາຈານກໍບໍ່ຈັກວ່າດຽວນີ້ນີ້ເຂົາເຈົ້າໄດ້ເຮັດຫຍັງກັນຕໍ່ແດ່ແລ້ວເນາະ. ອາຈານກໍອອກມາກໍປະມານ 2 ເດືອນປາຍແລ້ວ. ການບິນລາວນີ້ມີໜ້າທີ່ອອກໄປເກັບເງິນອາກອນມູນຄ່າເພີ່ມ ໃຫ້ແກ່ຜູ້ຮັບການສະໜອງເນາະ. ກໍຄືອາຈານເວົ້າແຫຼະວ່າ ເຈົ້າຕ້ອງອອກປີ້ໃຫ້ຂ້ອຍພ້ອມທັງໃບເກັບເງິນ. ເປັນຫຍັງຂ້ອຍວ່າຈັ່ງຊັ້ນ? ເພາະວ່າຜູ້ທີ່ໄປຮັບການສະໜອງນີ້ ມັນອາດຈະມີຫຼາຍແບບ. ຂ້ອຍອາດຈະໄປເປັນກຸ່ມ, ຂ້ອຍອາດຈະໄປເປັນບຸກຄົນ, ຂ້ອຍອາດຈະໄປໃນນາມການຈັດຕັ້ງ ແມ່ນຕິ? ແລ້ວບາດນີ້ການໄປຂອງຂ້ອຍມັນມີສອງແບບ ກໍຄືໄປຕ່າງປະເທດກັບໄປຢູ່ພາຍໃນ. ຄັນໄປພາຍໃນ ການບິນລາວຕ້ອງເກັບແວັດ 10% ແຕ່ວ່າຖ້າບິນອອກໄປຕ່າງປະເທດ ການບິນລາວບໍ່ມີສິດເກັບແວັດເນາະ. ການບິນລາວຕ້ອງ ບໍ່ສະເພາະແຕ່ການບິນລາວເດີ ທຸກສາຍການບິນເດີ. ແລ້ວບາດນີ້ພວກເຮົານີ້ສາມາດເອົາອາກອນມູນຄ່າເພີ່ມສ່ວນເຂົ້າທີ່ເກີດຈາກການບິນລາວນີ້ ຫຼືວ່າຈາກສາຍການບິນຕ່າງໆນີ້ ລົງເປັນສ່ວນເຂົ້າໄດ້ບໍ່? ເຮົາມາເບິ່ງຢູ່ບ່ອນພຶດຕິກຳຕົວຈິງເນາະ. ອັນນີ້ອາຈານກໍເຄີຍອະທິບາຍຫຼາຍເທື່ອແລ້ວ ຊິຂໍອະທິບາຍຕື່ມ ກໍຄືຖ້າວ່າເຮົາໄປປະຊຸມຫັ້ນນະເນາະ ເຮົາໄປປະຊຸມ ສົມມຸດວ່າ ສົມມຸດເນາະ ກຸ່ມຈະເລີນເຊກອງຊີ້ນະ ເຂົາເຈົ້າລະບິນຈາກວຽງຈັນໄປອັນນາ ປະຊຸມຊະເນາະ ຢູ່ເຊກອງຊີ້ນີ້ ອັນນີ້ຖືວ່າເປັນເບື້ອງຊົນເຂົ້າໄດ້. ຖ້າວ່າໄປວຽກທາງການຂອງບໍລິສັດ. ແຕ່ວ່າຖ້າວ່າເຮົາໄປເລາະໄປຫຼິ້ນແລ້ວ ເຮົາໄປທ່ຽວແລ້ວ ອັນນີ້ບໍ່ໄດ້. ອາຈານຢາກໃຫ້ພວກນ້ອງຈື່ເປັນຫຼັກການເລີຍວ່າ ທຸກ ອມພ ສ່ວນເຂົ້າ ຖ້າວ່າຕິດພັນກັບການດຳເນີນທຸລະກິດນີ້ນະ ລະແມ່ນວ່າເຮົາສາມາດເປັນເບື້ອງຊົນເຂົ້າໄດ້. ທຸກສິນຄ້າທີ່ດຳເນີນ ທຸກສິນຄ້າທີ່ວ່າອັນນາ ເກີດຈາກລາຍຈ່າຍຂອງເຮົາເນາະ ແລ້ວກໍມີອາກອນມູນຄ່າເພີ່ມທີ່ເຮົາໄດ້ຈ່າຍໄປນະ ຖ້າບໍ່ຕິດພັນແມ່ນໃຫ້ລົງເປັນລາຍຈ່າຍ. ໂດຍ ໂດຍ. ຂອບໃຈອາຈານ. ເພາະສະນັ້ນ ດຽວນີ້ຈຸດນີ້ນະ ຂໍ້ຈຳກັດຂອງມັນກໍຄື ດຽວນີ້ການບິນລາວ ຫຼືວ່າບັນດາສາຍການບິນຕ່າງໆ ລວມທັງລົດໄຟລາວຈີນເດີ ຍັງບໍ່ມີຄວາມຊັດເຈນເທື່ອວ່າຈະອອກໃບເກັບເງິນໃຫ້ອັນນາ ໃຫ້ຜູ້ຊົມໃຊ້ຄືແນວໃດ. ຜູ້ຊົມໃຊ້ກໍຄືອາຈານເວົ້າແຫຼະ ມັນມີສາມພວກເນາະ ມັນມີບຸກຄົນ ມັນມີຜູ້ດຳເນີນທຸລະກິດ ແລ້ວກໍມັນມີອົງການ ການຈັດຕັ້ງຕ່າງໆ. ໃຫ້ເຂົ້າໃຈວ່າການຈັດຕັ້ງຕ່າງໆນະ ເວລາທີ່ວ່າພວກອັນນະ ອົງການກວດສອບພາຍນອກມາກວດສອບນີ້ນະເນາະ ຫຼືວ່າເວົ້າງ່າຍໆຊະ ກົມອາກອນ ຫຼືວ່າອາກອນນະຄອນຫຼວງລົງໄປກວດພວກນ້ອງນີ້ນະ ເປັນປີ້ຍົນນີ້ ອາກອນນະຄອນຫຼວງມີສິດປະຕິເສດວ່ານີ້ລົງລາຍຈ່າຍບໍ່ໄດ້. ເນື່ອງຈາກຫຍັງ? ເນື່ອງຈາກວ່າໃບປີ້ເຮືອບິນນີ້ນະ ບໍ່ນອນຢູ່ໃນອັນນາ ລາຍການທີ່ວ່າກະຊວງການເງິນອັນນາ ອະນຸມັດໃຫ້ເປັນອັນນາ ໃບເກັບເງິນທີ່ຖືກຕ້ອງ. ນີ້ ເພາະສະນັ້ນອັນນີ້ນີ້ ກໍມີແຕ່ອາຈານຊິຕິດຕາມກັບອັນທາງອັນພະແນກອາກອນມູນຄ່າເພີ່ມຕື່ມວ່າ ດຽວນີ້ນີ້ ນະຈຸດນີ້ນີ້ ເຮົາມີຫຍັງຄືບໜ້າຫຍັງບໍ່ເນາະ ໂຕນີ້ນະ. ໂດຍ ໂດຍ ອາຈານ ຂອບໃຈ. ເອົາ ຜູ້ອື່ນ. ໂດຍ ອາຈານ ອັນໂຕສືບຕໍ່ໂຕອາຈານເວົ້າໂຕທຳອິດເມື່ອກີ້ເນາະ ວ່າກໍລະນີເອົາກິດຈະການໃຫ້ຄົນອື່ນເຊົ່າຫັ້ນນະ. ໂດຍ ແຕ່ແລ້ວມັນມີລະບຽບອັນໜຶ່ງ ກໍຄືວ່າຢູ່ໃນລະບຽບນັ້ນວ່າ ຫ້າມເອົາກິດຈະການຕົວເອງໃຫ້ຄົນອື່ນນຳໃຊ້ເນາະ ແລ້ວມັນຈະມີຄ່າປັບໃໝ. ແຕ່ກໍລະນີທີ່ວ່າເຮົາໃຫ້ຄົນອື່ນເຊົ່າແລ້ວ ແລ້ວຄືອາຈານເວົ້າວ່າ ບໍ່ ອັນນີ້ກໍຄືເຮົາຈ້າງຄົນຈີນຫັ້ນມາບໍລິຫານໃຫ້ ແຕ່ຢູ່ໃນບ່ວງລາຍຈ່າຍພັດບໍ່ມີຄ່າບໍລິຫານຈ້າງພວກນີ້ເກີດຂຶ້ນ ແຕ່ຢູ່ໃນລະຫວ່າງ 3 ປີຫຼັງເນາະ ກໍຄືກິດຈະການທີ່ເຮົາປ່ອຍໃຫ້ຄົນອື່ນ ຄົນຈີນນີ້ໄປສຳປະທານຫຼືເຊົ່າຫັ້ນນະ ໂດຍທີ່ເຮົາບໍ່ໄດ້ແຈ້ງທາງອາກອນຮັບຮູ້ວ່າ ຂ້ອຍໃຫ້ຄົນອື່ນເຊົ່ານີ້ ແຕ່ທາງຄົນຈີນນີ້ມີພວກທົວ ພວກກຸບ ແມ່ນຫຍັງຕ່າງໆເນາະ ທີ່ວ່າມີການໂອນເງິນເຂົ້າມາເພື່ອຈອງທີ່ພັກ ແລ້ວກໍການທ່ອງທ່ຽວຕ່າງໆເນາະ ຈຳນວນມະຫາສານ ແຕ່ການແຈ້ງອາກອນນີ້ແມ່ນໜ້ອຍດຽວເນາະ ພາຍຫຼັງຄົບ 3 ປີແລ້ວເຂົາໜີ ແລ້ວບັດນີ້ທາງອາກອນມາກວດຄືນໄດ້ວ່າ ອໍ ເຈົ້າມີລາຍຮັບເຂົ້າມາມະຫາສານ ແລ້ວເຈົ້າຫັ້ນຫຼີກເວັ້ນໃນການແຈ້ງນີ້ນະ ແປວ່າເຈົ້າຂອງກິດຈະການນີ້ຖືກຮັບຜິດຊອບແມ່ນບໍ່ ໃນການຫຼີກລ່ຽງໂຕນັ້ນຫັ້ນ ທີ່ວ່າບໍ່ຈ່າຍອາກອນຄົບຕາມມາດຕະຖານ? ຖືກຕ້ອງທີ່ສຸດເນາະ ໂຕນີ້ອາຈານກໍໄປກວດໄດ້ ກໍຍ້ອນແບບຄືນ້ອງເວົ້ານີ້ແລ້ວ. ເພິ່ນວ່າເພິ່ນດຽວນີ້ນີ້ ໄປຖາມຄົນຈີນເນາະ ຄົນຈີນກໍວ່າ ໂອ້ ເພິ່ນຈ້າງຂ້ອຍມາເປັນຜູ້ອັນນາ ຜູ້ຈັດການໃຫ້ ຂ້ອຍມາບໍລິຫານໂຮງແຮມໃຫ້ເພິ່ນເນາະ. ອາຈານກໍເອົາລິດລາຍຊື່ການແຈ້ງເສຍອາກອນມາ ກໍຄືນ້ອງເວົ້າແຫຼະ ເຂົາເຈົ້າກໍມາຄາອາຈານຈຸດນີ້ເນາະ ມາຄາກັນຢູ່ຈຸດນີ້. ແລ້ວບັດນີ້ຖ້າວ່າທຸກບັນຫາທີ່ເກີດຂຶ້ນຫັ້ນນະ ກໍຄືອາຈານໄດ້ອະທິບາຍເບື້ອງຕົ້ນແຫຼະວ່າ ກໍລະນີທີ່ວ່າ ຖ້າວ່າຄົນລາວໃຫ້ຄົນຈີນເຊົ່າຫັ້ນນະ ໂດຍທີ່ວ່າໃຫ້ເຊົ່າທັງທະບຽນພ້ອມນະ ຄົນຈີນມັນເຮັດບໍ່ດັບບໍ່ດີ ມັນຕາບ ມັນຖິ້ມບັນຫາໄວ້ນີ້ ເຈົ້າຂອງວິສາຫະກິດຕ້ອງມີໜ້າທີ່ຮັບຕໍ່ໜ້າກົດໝາຍ. ຄົນຈີນຊິໜີກໍຕາມໃດ ເພາະເຈົ້າເດ້ເປັນເຈົ້າຂອງວິສາຫະກິດ ເຈົ້າເດ້ເປັນບໍລິສັດເຈົ້າເອງໃດ ເຈົ້າຕ້ອງມີໜ້າທີ່ຮັບຜິດຊອບໂຕນີ້ນະ. ນີ້ແຫຼະອັນເຈັບໂຕຫຼາຍ ຫຼາຍໆຄົນກໍເກີດຈາກໂຕນີ້ແຫຼະ. ເພາະຊັ້ນ ມີພີ່ບອກພີ່ ມີນ້ອງບອກນ້ອງເນາະ ລະແມ່ນວ່າຖ້າວ່າເຮົາຊິເຊົ່າກໍໃຫ້ເຊົ່າແຕ່ຕຶກຫັ້ນ. ສ່ວນວ່າຄວາມເປັນນິຕິບຸກຄົນຂອງພວກເຮົາຫັ້ນນະ ເຮົາຍັງມີໃບທະບຽນເນາະ ເຮົາຍັງມີໃບອະນຸຍາດດຳເນີນທຸລະກິດເນາະ ເຮົາຍັງມີໃບເລກອັນຢັ້ງຢືນເລກປະຈຳຕົວຜູ້ເສຍອາກອນ ໃບຢັ້ງຢືນມອບພັນທະແຕ່ລະປີນະ ເຮົາກໍຮັກສາໄວ້ເນາະ. ລາຍຮັບຂອງເຮົານີ້ ຫຼັກໆຂອງມັນແມ່ນຈາກການໃຫ້ເຊົ່າ ສະໜອງໃຫ້ແກ່ນັກທ່ອງທ່ຽວບໍ່ມີ, ແຕ່ວ່າເຮົາໃຫ້ເຊົ່າເໝົາລວມເດ້, ເຮົາກໍເອົາລາຍຈ່າຍເຊົ່າເໝົາລວມມັນມາແຈ້ງເປັນລາຍຮັບເຮົາ. ສ່ວນວ່າລາຍຈ່າຍເຮົາກໍເງິນດຳຄຳເດືອນຕ່າງໆ ລຸຍຮຽນຕ່າງໆ ເຮົາລົງເປັນປົກກະຕິ ແລ້ວກໍໄປຍື່ນບົດສະຫຼຸບປະຈຳປີປົກກະຕິ ລາຍເລື່ອງປົກກະຕິ. ພຽງແຕ່ວ່າເຮົາບໍ່ມີຕຶກໃຫ້ເຊົ່າຄືຜ່ານມາແລ້ວ, ແຕ່ວ່າດຽວເຮົາເອົາຕຶກຂອງໃຫ້ຜູ້ອື່ນເຊົ່າ ຄວາມໝາຍນະ. ຖ້າວ່າກໍລະນີນີ້ຄືນ້ອງຖາມມັນຖືກແລ້ວ, ລະແມ່ນວ່າຖ້າວ່າກວດເຈີໄດ້ວ່າມີການເຊື່ອງອຳລາຍຮັບຜ່ານມາເນາະ, ມີຂໍ້ມູນຊັດເຈນແລ້ວ ລະແມ່ນວ່າແນວໃດກໍຕາມ ຜູ້ດຳເນີນທຸລະກິດທີ່ວ່າໃຫ້ເຊົ່າຫັ້ນນະ ຮັບຜິດຊອບ. ແຕ່ວ່າຖ້າວ່າເຈົ້າບໍ່ຕ້ອງການຮັບຜິດຊອບ ກໍລະນີໃດ ແມ່ນກໍລະນີເຈົ້າໃຫ້ເຊົ່າແຕ່ສະຖານທີ່ຫັ້ນ, ສ່ວນວ່າຄວາມເປັນນິຕິບຸກຄົນເຈົ້າຍັງຢູ່ນີ້ ຖືວ່າເຈົ້າລອດໂຕນີ້ນະ. ອໍ ອາຈານ ແປວ່າເຮົາໃຫ້ເຊົ່າຕຶກ ແລ້ວໃຫ້ເຂົາໄປເປີດທະບຽນໃໝ່ ແມ່ນບໍ່? ແມ່ນ ແມ່ນ. ໂດຍ ແປວ່າໂຕນີ້ສາມາດເຮັດໄດ້ເນາະ. ໄດ້. ໂດຍ ແລ້ວຜູ້ເກົ່າຫັ້ນບໍ່ຈຳເປັນຕ້ອງໄປປິດກໍໄດ້ແມ່ນບໍ່? ຖ້າວ່າ ບໍ່ປິດແລ້ວ ບໍ່ປິດແລ້ວ ບໍ່ປິດແລ້ວ. ເກີດວ່າ 5 ປີ 10 ປີເນາະ ພວກທີ່ວ່າເຊົ່າເຮົາ ມັນສົ່ງຄືນ ເຮົາກໍດຳເນີນທຸລະກິດຕໍ່ໂລດ. ເພາະຫຍັງ? ເຮົາມີການສືບຕໍ່ເປັນແຕ່ລະປີ ແຕ່ລະເດືອນເຮົາກໍມີການຍື່ນໃບແຈ້ງເນາະ, ເຮົາມີການຍື່ນໃບແຈ້ງອາກອນມູນຄ່າເພີ່ມ, ເຮົາມີການຍື່ນໃບແຈ້ງອາກອນລາຍໄດ້ຈາກເງິນເດືອນ. ຢ່າງໜ້ອຍກໍຮັກສາໄວ້ໜຶ່ງຄົນຊະເນາະ. ເຮົາມີການແຈ້ງອາກອນກຳໄລປີໜຶ່ງສອງງວດ, ເຮົາມີການຍື່ນບົດສະຫຼຸບປະຈຳປີ, ເຮົາມີການໄລ່ລຽງຕ່າງໆຄົບຖ້ວນໝົດ, ເຮົາມີການໄປຂໍຕໍ່ອະນຸຍາດດຳເນີນທຸລະກິດຈາກຂະແໜງວັດທະນະທຳ ແລະ ທ່ອງທ່ຽວ. ທຸກຢ່າງຄວາມເປັນນິຕິບຸກຄົນເຮົາຍັງຢູ່ໝົດນະ. ເຮົາຍັງຢູ່ໝົດ ເຮົາບໍ່ໄດ້ຫາຍໄປໃສເດ້. ເຮົາຍັງຢູ່ໝົດ ພຽງແຕ່ວ່າລາຍຮັບຈາກການໃຫ້ບໍລິການແບບທົ່ວໄປເຮົາບໍ່ມີ, ເຮົາມີແຕ່ລາຍຮັບຈາກການບໍລິການສະເພາະ, ສະເພາະກໍຄືເອົາຕຶກໂຕນີ້ໃຫ້ຄົນເຊົ່າເລີຍ ຄວາມໝາຍນະ. ໂດຍອາຈານ ແລ້ວຂໍຕໍ່ອີກອັນໜຶ່ງເນາະ, ກໍລະນີທີ່ວ່າເປັນຄົນຈີນ ແລ້ວມາໃຫ້ຕົວແທນລາວເປັນຜູ້ອອກທະບຽນເນາະ, ແລ້ວກໍອັນນີ້ຖ້າມີຄວາມຜິດເລື່ອງການໂອນເງິນເຂົ້າອອກຕ່າງໆ, ຜູ້ທີ່ອອກທະບຽນຫັ້ນພຽງແຕ່ເປັນແບບຕົວແທນຊື່ໆ ບໍ່ຮູ້ຫຍັງເນາະ, ແຕ່ເວລາມີບັນຫາຕ່າງໆນີ້ 100% ແມ່ນຜູ້ອອກຕາມທະບຽນແມ່ນບໍ່? ມີຄວາມ ແມ່ນແຫຼະ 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 ຮັບຕໍ່ໜ້າກົດໝາຍເດ້. ຜູ້ຮັບຕໍ່ໜ້າກົດໝາຍແມ່ນຜູ້ທີ່ອອກຊື່ໃນທະບຽນໃດ. ເພາະຊັ້ນຈື່ເດີ ຖ້າວ່າແມ່ນເຮົາໄປເປັນຫຍັງເກາະ ນອມິນີໃຫ້ຜູ້ໃດຜູ້ໜຶ່ງຫັ້ນນະ, ເກີດວ່າເຂົາເຈົ້າມີຂໍ້ມູນລະອຽດຊັດເຈນປຶບ ຕຽມໂຕເລີຍ. ແພ່ງນີ້ຖືກແນ່ນອນແລ້ວ, ອາຍາຕ້ອງໄປເບິ່ງຄືນວ່າຄວນຖືກບໍ່. ແພ່ງນີ້ຖືກແລ້ວ, ກົດໝາຍແພ່ງ ກົດໝາຍອັນນີ້ນີ້ ອັນນີ້ກໍອີ່ສັງ ກົດໝາຍຫຍັງ ອາຍານີ້ນະ ຖືກ ເລື່ອງຖືກ ຖືກແນ່ນອນລະ. ອາຈານ ແລ້ວຖ້າວ່າເຂົາເຈົ້າເຮັດເອກະສານຊ້ອນທ້າຍກັນວ່າ ຄວາມຜິດຕ່າງໆນີ້ ຜູ້ທີ່ອອກໜ້ານີ້ບໍ່ໃຫ້ມີຄວາມຮັບຜິດຊອບດ້ານນີ້ໄດ້ບໍ່? ບໍ່ກ່ຽວ ບໍ່ກ່ຽວ ບໍ່ໄດ້ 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 ບໍ່ໄດ້ເນາະ ບໍ່ໄດ້. ໂດຍ ຂອບໃຈອາຈານຫຼາຍໆ. ເອົາ ເມື່ອກີ້ນີ້ຜູ້ຊາຍຜູ້ໜຶ່ງວ່າຈັ່ງໃດ? ໝົດບໍ່? ຄັນໝົດແລ້ວຊິໄປຂໍ້ ຊິໄປບົດຕໍ່ໄປນີ້. ອາຈານ ນ້ອງຂໍຖາມແດ່. ເຊີນ ເຊີນ. ອາຈານ ຂໍອະນຸຍາດຖາມໜ້ອຍໜຶ່ງ ໂຕຄອດຂອງການສົ່ງອອກນະອາຈານ, ພໍດີບໍລິສັດຂອງພວກເຮົາມັນຈະເປັນໂຮງງານປຸງແຕ່ງທາດເຄມີເນາະອາຈານ, ເຊິ່ງວ່າພວກເຮົາຈະນຳໃຊ້ເສດນ້ຳເຫຼືອຈາກເກືອໂປຕັດຂອງຊີໂນເນາະ ມາຜະລິດເປັນສານເຄມີທີ່ວ່າສົ່ງອອກຕ່າງປະເທດ ໂຕນີ້ອາຈານ, ໂຕນີ້ເປັນກິດຈະການທີໜຶ່ງຂອງເຮົາ. ໂຕທີສອງຈະເປັນພວກເຮົາຈະນຳເຂົ້າເມັດຢາງຈາກຕ່າງປະເທດມາ ແລ້ວຜະລິດເປັນຖັງ IBC ທີ່ວ່າໃສ່ໃນສິນຄ້າຂອງເຮົານະ, ແລ້ວບາງຄັ້ງເຮົາຈະມີຂາຍພາຍໃນນຳ. ແລ້ວກໍເລີຍຢາກຖາມອາຈານວ່າ ໂຕໜຶ່ງ ຂໍ້ທີໜຶ່ງຄືໂຮງງານຂອງພວກເຮົາໂຕນີ້ຈະຖືກໃນຂອດຍົກເວັ້ນບໍ່ ຫຼືວ່າ 0%? ທີສອງຄືວ່າເຮົາສາມາດຂາຍພາຍໃນປະເທດໂຕນີ້ຫັ້ນ ການຫັກອາກອນມູນຄ່າເພີ່ມຈະເປັນຈັ່ງໃດອາຈານ? ຕິດພັນກັບໂຕທີ່ນ້ອງຖາມຫັ້ນເນາະ ລະແມ່ນວ່າເຮົາຈະຮັບຮູ້ວ່າສິນຄ້າຂອງເຮົາຈະຖືກຍົກເວັ້ນ ຫຼືວ່າຖືກເກັບ 0 ຫຼື 10 ເນາະ ລະແມ່ນວ່າອັນນີ້ນີ້ຕ້ອງແມ່ນອາກອນກັບອຸດສາຫະກຳການຄ້າຕ້ອງລົງໄປກວດຄືນ ກວດໄປຢັ້ງຢືນກ່ອນວ່າ ສິ່ງທີ່ພວກນ້ອງກຳລັງເຮັດຢູ່ນີ້ເປັນຜະລິດຕະພັນບໍ່ ຫຼືວ່າຍັງເປັນອັນນັ້ນ ເອີ້ນວ່າພວກ ອັນນ່າ ແຮ່ຢູ່. ຖ້າວ່າອຸດສາຫະກຳການຄ້າກັບອາກອນໄປຢັ້ງຢືນວ່າອັນນີ້ເປັນຜະລິດຕະພັນແລ້ວເດີ ລະແມ່ນວ່າເວລານ້ອງຂາຍພາຍໃນຫັ້ນນະ ນ້ອງເກັບ 10% ແລ້ວອາກອນມູນຄ່າເພີ່ມສ່ວນເຂົ້າຈາກການນຳເຂົ້າເມັດຢາງນີ້ນະ ອັນນີ້ກໍສາມາດເອົາມາຫັກໄດ້. ຫຼື ຖ້າວ່າກໍລະນີຂາຍອອກໄປຕ່າງປະເທດເນາະ ລະແມ່ນວ່າເປັນ 0%. ຄັນເປັນ 0% ລະ ອາກອນມູນຄ່າເພີ່ມສ່ວນເຂົ້າທີ່ວ່າເວລານ້ອງໄປຈ່າຍໃນເວລານຳເຂົ້າເມັດຢາງຫັ້ນນະ ອັນນີ້ຖືວ່າເປັນສ່ວນເຂົ້າທີ່ວ່າຂໍຄືນໄດ້. ແຕ່ຖ້າວ່າອຸດສາຫະກຳການຄ້າກັບອາກອນໄປເບິ່ງແລ້ວ ໂອ້ ອັນນີ້ຂອງເຈົ້ານີ້ ມັນບໍ່ແມ່ນຜະລິດຕະພັນເດີ ມັນເປັນແຮ່ຢູ່ເນາະ ລະແມ່ນວ່າຈະຕົກຢູ່ໃນຂອດຍົກເວັ້ນ. ຄັນຂອດຍົກເວັ້ນ ອາກອນມູນຄ່າເພີ່ມສ່ວນເຂົ້າທີ່ວ່າພວກນ້ອງນຳເຂົ້າຫັ້ນນະ ລົງເປັນລາຍຈ່າຍເລີຍ. ບໍ່ສາມາດເອົາມາຫັກ ເອົາມາຂໍຄືນ ເຖິງວ່າຊິສົ່ງອອກສິນຄ້າໄປຕ່າງປະເທດກໍຕາມ ລະແມ່ນຖືກຍົກເວັ້ນຄືກັນ. ຄັນຍົກເວັ້ນ ຫຼັກການໂດຍລວມລະແມ່ນວ່າໃຫ້ລົງເປັນລາຍຈ່າຍເລີຍ ອາກອນມູນຄ່າເພີ່ມສ່ວນເຂົ້າຫັ້ນ. ໂຕນີ້ຂອງພວກເຮົາຈະເປັນອັນສະກັດມາເປັນຜະລິດຕະພັນສຳເລັດຮູບອາຈານ ເປັນທາດເຄມີ. ຈັ່ງວ່າຜ່ານເຄື່ອງຈັກບໍ່? ໂດຍ ແມ່ນແຫຼະ ຜ່ານເຄື່ອງຈັກ. ໂອ້ ອັນນີ້ເວົ້າຍາກເລີຍ. ມີແຕ່ນ້ອງຖ່າຍຮູບສິນຄ້າເດີ ຖ່າຍຮູບສິນຄ້າແລ້ວຖ່າຍເຄື່ອງຈັກມາໃຫ້ອາຈານເບິ່ງແດ່. ອັນນີ້ຫຼັງໄມຊະເນາະ. ໂດຍ ໂດຍ ໄດ້. ອັນນີ້ຫຼັງໄມຊະ ອາຈານຈະເບິ່ງໃຫ້. ເພາະວ່າຄັນເຮົາຕອບຢູ່ນີ້ນີ້ ເຮົາບໍ່ເຫັນ ເຮົາບໍ່ທັນເຫັນຫຍັງເທື່ອ ລະຢ້ານຕອບຜິດ ບໍ່ເປັນຫຍັງດອກ. ແຕ່ຫຼັກການກໍຄືອາຈານອະທິບາຍຫຼັກການນັ້ນນະ. ເອົາ ຜູ້ອື່ນ. ອາຈານ ນ້ອງຂໍຖາມແດ່ ຄືອັນ ນ້ອງຊື້ບໍລິການນຳຊັບພລາຍເອີປົກກະຕິເນາະ ແຕ່ວ່າຄືເຂົາເຈົ້າຂາຍປີ້ຍົນເນາະ ເຂົາເຈົ້າກະມີໃບເກັບເງິນແບບ 10% ນີ້ແມ່ນຖືກຕ້ອງບໍ່ເຈົ້າ? ເຂົາເຈົ້າກໍເປີດເປັນວິສາຫະກິດ ເປີດເປັນບໍລິສັດຊີ້ນະອາຈານ. ຄືເວົ້າຫັ້ນແຫຼະວ່າ ຊັບພລາຍເອີຂາຍອັນປີ້ໃຫ້ ຂາຍປີ້ຍົນໃຫ້ແກ່ການບິນລາວນະ ຊັບພລາຍເອີບໍ່ມີສິດອອກໃບເກັບເງິນໂດຍກົງມາຫານະ ມາຫາຜູ້ຊົມໃຊ້ໄດ້. ຊັບພລາຍເອີນີ້ ໝົດເດືອນມາ ຊັບພລາຍເອີຈະໄລ່ລຽງກັບການບິນລາວ ແລະ ຊັບພລາຍເອີຈະອອກໃບເກັບເງິນນັ້ນ ອັນນ່າ ໄປເກັບເງິນຈາກອັນນ່າ ຈາກການບິນລາວ ໃນອັດຕາເປີເຊັນທີ່ໄດ້ຕົກລົງກັນຫັ້ນ. ຊັບພລາຍເອີບໍ່ມີໜ້າທີ່ອອກໄປເກັບເງິນໂດຍກົງມາຫາຜູ້ຊົມໃຊ້ໄດ້ ແຕ່ວ່າເກັບເງິນລ່ວງໜ້າ ເກັບເງິນໄປໃຫ້ການບິນລາວໄດ້. ເວລາຊັບພລາຍເອີນະ ອອກໄປເກັບເງິນໃຫ້ແກ່ຜູ້ຈອງປີ້ຍົນນັ້ນນະ ຊັບພລາຍເອີຈະບໍ່ອອກໄປເກັບເງິນໃນກອງມູນຄ່າເພີ່ມເທື່ອໃດ. ເຂົາເຈົ້າມີແຕ່ອອກຫຼັກຖານວ່າ ຂ້ອຍໄດ້ຮັບເງິນຈາກເຈົ້າເດີ 11 ລ້ານ ຄ່າປີ້ຍົນ ສົມມຸດນີ້ນະ ແລ້ວຊັບພລາຍເອີຈະເອົາເງິນໂຕນີ້ນະ ໂອນໄປໃຫ້ການບິນລາວ ເພື່ອເປັນຄ່າຫຍັງ? ເພື່ອເປັນຄ່ານັ້ນ ຄ່າບິນເນາະ ເອົາຄ່າບິນຊະ ຄ່າບິນ. ບາດນີ້ໂດຍຫຼັກການບິນລາວຈະຕ້ອງອອກໃບເກັບເງິນອາກອນມູນຄ່າເພີ່ມ 11 ລ້ານນີ້ມາຫາຊັບພລາຍເອີ ແລ້ວຊັບພລາຍເອີຈະເອົາໃບເກັບເງິນໂຕນີ້ນີ້ສົ່ງຄືນໃຫ້ຜູ້ຮັບການສະໜອງ. ໂດຍຫຼັກການແລ້ວມັນຈະເປັນຈັ່ງຊີ້. ແຕ່ວ່າປັດຈຸບັນນີ້ນີ້ ການບິນລາວ ຫຼືວ່າທຸກສາຍການບິນນັ້ນແຫຼະ ບໍ່ເຫັນອອກໃບເກັບເງິນເທື່ອແບບນີ້ນະ. ແຕ່ວ່າໄລຍະຜ່ານມາກໍເຄີຍລົມກັນແລ້ວກັບບັນດາບໍລິສັດສາຍການບິນນີ້ນະ. ແຕ່ວ່າອັນນີ້ອາຈານກໍຂໍຕິດໜີ້ກ່ອນ ຊິໄປຖາມເພິ່ນຄືນກ່ອນວ່າ ດຽວນີ້ນີ້ແມ່ນມີຄວາມຄືບໜ້າຮອດໃສແລ້ວ. ໂດຍ ເພາະວ່ານ້ອງກໍເຫັນແບບເວລາເຂົາເຈົ້າອອກອິນວອຍ ເຂົາເຈົ້າກໍຈະມີອາເມົາເນາະ ແລ້ວກໍມີແບບອິນຄູດມານຳຊີ້ນະ ນ້ອງກໍເລີຍຄິດວ່າ ໂອ້ ເປັນບໍລິສັດ ແລ້ວກໍເລີຍແບບ ບໍ່ໄດ້ ບໍ່ໄດ້. ເພາະວ່າຫຍັງ? ເພາະວ່າເວລານ້ອງໄປຊື້ນະ ນ້ອງໄປຊື້ປີ້ຍົນນັ້ນນະ ໃຫ້ນ້ອງເຂົ້າໃຈວ່າມັນມີສອງກໍລະນີ. ຖ້າສາຍການບິນບິນອອກໄປຕ່າງປະເທດ ນ້ອງຈະບໍ່ຈ່າຍແວັດ. ຖ້າສາຍການບິນພາຍໃນ ນ້ອງຄ່ອຍຈ່າຍແວັດ. ໂດຍຫຼັກການນັ້ນນະ. ແລ້ວຜູ້ຕົວແທນນັ້ນນະ ເຂົາເຈົ້າຈະໄດ້ຕົວແທນຈາກກັນ ເຂົາເຈົ້າຈະມີລາຍຮັບຈາກການບິນລາວພີ້ ຈາກການເປັນຄ່ານາຍໜ້າພີ້ ບໍ່ແມ່ນຈາກພວກນ້ອງໃດ. ເພາະສະນັ້ນພວກນ້ອງຕ້ອງໄປເບິ່ງໂລດວ່າ ຖ້າວ່າສາຍການບິນພາຍໃນນີ້ຕ້ອງຈ່າຍແວັດ ສາຍການບິນອອກໄປຕ່າງປະເທດບໍ່ຈ່າຍແວັດ. ອັນນີ້ໂດຍຫຼັກການເດີ ມັນຈະເປັນຫຼັກການເລີຍ. ໂດຍ ຂອບໃຈອາຈານ. ເອົາ ມີຫຍັງຕໍ່ບໍ່? ໂດຍອາຈານ ນ້ອງຂໍອະນຸຍາດຖາມແດ່ ພໍດີພວກນ້ອງເປັນສາຍການບິນເນາະ ລາຍຮັບຫຼັກຂອງພວກນ້ອງຈະແມ່ນຂາຍປີ້ຍົນ ແຕ່ວ່າໃນນີ້ ຢູ່ໃນຫ້ອງການພວກນ້ອງເນາະ ພວກນ້ອງຈະປ່ອຍເຊົ່າພື້ນທີ່ ຕົວຢ່າງວ່າ ເຂົາເຈົ້າມາເຊົ່າຕູ້ຂາຍນ້ຳນະອາຈານ ໂຕນີ້ພວກນ້ອງກໍຕ້ອງໄດ້ມອບ ອມພ 10% ບໍ່? ຖືກ ບໍ່ແມ່ນ ພວກນ້ອງມີໜ້າທີ່ເກັບ ເກັບແລ້ວໄປມອບ ເພາະຫຍັງ ອັນນີ້ເອີ້ນວ່າກິດຈະການສຳຮອງແລ້ວນີ້ນະ ອັນນີ້ເອີ້ນວ່າກິດຈະການສຳຮອງແລ້ວ ກິດຈະການຫຼັກຂອງພວກນ້ອງແມ່ນຫຍັງ? ຂາຍປີ້ເຮືອບິນບໍ່ ອັນນ່າ ສະໜອງ ອັນນ່າ ບ່ອນບໍລິການບິນບໍ່ ຈັ່ງຊີ້ນະ ແບບຄືແອເຈັດຈັ່ງຊີ້ນະ. ໂດຍ ສະແດງວ່າກິດຈະການຫຼັກ ຫຼືວ່າສຳຮອງພວກນ້ອງກໍຕ້ອງໄດ້ມອບແມັດ 10% ຄືກັນເນາະ. ແມ່ນ ກ່ອນຊິມອບມັນຕ້ອງເກັບກ່ອນ ກ່ອນຊິມອບແວັດນີ້ຕ້ອງເກັບແວັດກ່ອນ ແລ້ວຄ່ອຍມອບໄດ້ ຄວາມໝາຍນະ. ໂດຍ ແມ່ນລະ ພວກນ້ອງກໍອອກອັນເກັບໃບເກັບເງິນນັ້ນ 10% ໃຫ້ກັບລູກຄ້າ ແລ້ວພວກນ້ອງກໍໄປມອບຕໍ່. ແຕ່ວ່າໂດຍຫຼັກການເດີ ລະແມ່ນວ່າກ່ອນທີ່ນ້ອງຈະໄປມອບແວັດ 10% ນັ້ນ ນ້ອງຕ້ອງໄປຫັກກັບສ່ວນເຂົ້າກ່ອນເນາະ. ສ່ວນເຂົ້າໂຕນີ້ມັນບໍ່ມີສ່ວນເຂົ້າສະເພາະ ມັນຈະມີສ່ວນເຂົ້າລວມເລີຍ. ສ່ວນເຂົ້າໄຟຟ້າ ສ່ວນເຂົ້ານ້ຳປະປາ ລາຍຈ່າຍ ອມພ ສ່ວນເຂົ້າຈາກການຊົມໃຊ້ໄຟຟ້າ ການຊົມໃຊ້ນ້ຳປະປາ ການໂຄສະນາ ທຸກຢ່າງຫັ້ນແຫຼະ ທີ່ວ່າຕິດພັນທາງກົງກັບການດຳເນີນທຸລະກິດ ແລະ ມີໃບເກັບເງິນອາກອນມູນຄ່າເພີ່ມມັນ ເຮົາກໍສາມາດມາເປັນເບື້ອງສ່ວນເຂົ້າໄດ້ ອັນນີ້ນະ ເນາະ. ໂດຍ ຂອບໃຈຫຼາຍອາຈານ. ມີໃຜຢາກຖາມຫຍັງຕື່ມບໍ່? ໜ້າຈະໝົດເນາະ. ຄັນໝົດແລ້ວເຮົາໄປບົດທີ 8 ບົດທີ 8 ແມ່ນພື້ນຖານຄິດໄລ່ອາກອນມູນຄ່າເພີ່ມເດີ. ພື້ນຖານຄິດໄລ່ອາກອນມູນຄ່າເພີ່ມນີ້ ມັນແມ່ນຫຍັງເນາະ? ໂດຍຫຼັກການລະແມ່ນວ່າ ໃນກໍລະນີນຳເຂົ້າເນາະ ລະແມ່ນວ່າເປັນ ເອີ້ນວ່າຍອດອັນນ່າ ມູນຄ່າແຈ້ງພາສີເນາະ. ແລ້ວກໍລະນີທີ່ວ່າຮັບການສະໜອງສິນຄ້າຢູ່ພາຍໃນປະເທດນີ້ແມ່ນລວມຍອດມູນຄ່າການຊື້ຫັ້ນແຫຼະເນາະ ການຊື້ ຫຼື ການຊົມໃຊ້ການບໍລິການຫັ້ນແຫຼະ. ກໍລະນີທີສາມແມ່ນລວມຍອດມູນຄ່າການຊົມໃຊ້ສິນຄ້າ ແລະ ການບໍລິການຈາກນິຕິບຸກຄົນຕ່າງປະເທດເນາະ ທີ່ບໍ່ໄດ້ສ້າງຕັ້ງວິສາຫະກິດຢູ່ ສປປ ລາວນີ້. ໂດຍຫຼັກການແລ້ວແມ່ນພື້ນຖານຄິດໄລ່ຂອງມູນຄ່າເພີ່ມຈະເກີດສາມກໍລະນີເນາະ ກໍຄືອາຈານໄດ້ເວົ້າສູ່ຟັງເບື້ອງຕົ້ນນັ້ນແຫຼະເນາະ ກໍຄືໃນເວລານຳເຂົ້າສິນຄ້າຈາກຕ່າງປະເທດນີ້ນະ ເຮົາຈະຈ່າຍໃຫ້ພາສີເນາະ ພາສີເຂົາເຈົ້າຈະມາເບິ່ງແຫຼະວ່າ ມູນຄ່ານຳເຂົ້ານີ້ເທົ່າໃດເນາະ ເຂົາເຈົ້າກໍຈະມາບວກໃຫ້ອາກອນ ບວກພາສີຂາເຂົ້າ ບວກອາກອນຊົມໃຊ້ເນາະ ຖ້າມີ ແລ້ວກະຄິດໄລ່ອາກອນມູນຄ່າເພີ່ມ ສົມມຸດເນາະ ກໍລະນີນຳເຂົ້າ ຫຼືວ່າກໍລະນີພາຍໃນປະເທດກະມູນຄ່າຕົວຈິງຫັ້ນແຫຼະ. ສົມມຸດວ່າພວກນ້ອງໄປຊື້ລົດຄັນໜຶ່ງເນາະ 100,000 ດອນ ສົມມຸດເນາະ ມີຄ່າບໍລິການຕິດຟິມອີກ 10,000 ດອນ ມູນຄ່າ ອັນນ່າ ຄິດໄລ່ ພື້ນຖານຄິດໄລ່ກໍເທົ່າໃດ ກໍ 110,000 ເນາະ ຈັ່ງຊີ້ນະ ພາຍໃນປະເທດເນາະ. ແລ້ວບັດນີ້ຫຼັກການຄິດໄລ່ນີ້ແມ່ນ ອັນນ່າ ກໍບໍ່ມີຫຍັງຍາກເນາະ ຫຼັກການຄິດໄລ່ກໍແມ່ນວ່າ ອັນນ່າ ມັນຈະມີຢູ່ສອງກໍລະນີ ກໍຄືອັນທີໜຶ່ງ ກໍລະນີນຳເຂົ້າສິນຄ້າ ກໍລະນີນຳເຂົ້າເພື່ອເປັນສິນຄ້າ ເປັນວັດຖຸດິບ ເປັນວັດຖຸປະກອບ ເພື່ອຈະສ້າງລາຍຮັບໃນອະນາຄົດເນາະ. ອັນນີ້ນີ້ກໍບໍ່ມີຫຍັງຍາກເນາະ ໃຫ້ນ້ອງສ້າງຈິດສຳນຶກໂລດວ່າ ຖ້າວ່າເຮົານຳເອົາ ຄືຍົກຕົວຢ່າງວ່າເຮົາຂາຍລົດໂຕໂຍຕ້າເນາະ ເຮົານຳລົດເຂົ້າມານີ້ ເຮົາຖືວ່າເປັນສິນຄ້າແລ້ວນີ້ນະເນາະ ຫຼືວ່າເຮົາເຮັດ ອັນນ່າ ໂຮງງານເຫຼັກ ສົມມຸດເນາະ ເຮົາໄປນຳເຫຼັກເຂົ້າມານີ້ ອັນນີ້ກໍຖືວ່າເປັນອັນວັດຖຸດິບແລ້ວນີ້ນະເນາະ ວັດຖຸປະກອບນີ້ນະເນາະ ໃຫ້ເຂົ້າໃຈວ່າຈັ່ງຊີ້. ແລ້ວອີກກໍລະນີໜຶ່ງ ເຮົານຳເຂົ້າສິນຄ້າ ວັດຖຸດິບ ວັດຖຸປະກອບເພື່ອຊົມໃຊ້ ມັນມີສອງກໍລະນີເດີ. ຖ້າວ່າກໍລະນີນຳເຂົ້າມາເປັນສິນຄ້າ ວັດຖຸດິບ ວັດຖຸປະກອບເພື່ອສ້າງລາຍຮັບໃນອະນາຄົດນີ້ ອັນນີ້ນີ້ແມ່ນຈະໄດ້ຮັບອະນຸຍາດຈາກຂະແໜງອຸດສາຫະກຳການຄ້າເນາະ ຈະໄດ້ຮັບອະນຸຍາດໃຫ້ນຳເຂົ້າພວກນີ້ ເຂົາເຈົ້າຄ່ອຍເອີ້ນວ່າສິນຄ້ານຳເຂົ້າເພື່ອວ່າເປັນເພື່ອການທຸລະກິດເນາະ ອັນນີ້ນະ. ແລ້ວອີກກໍລະນີໜຶ່ງ ນຳເຂົ້າຄືກັນເນາະ ແຕ່ວ່ານຳເຂົ້າເພື່ອວ່າ ເປັນວັດຖຸຊົມໃຊ້. ຄັນເວົ້າມານີ້ ພວກນ້ອງອາດຊິສັບສົນ, ອາຈານຍົກຕົວຢ່າງງ່າຍໆສູ່ຟັງ. ສົມມຸດວ່າບໍລິສັດໂຕໂຍຕ້າລາວເນາະ ເຂົາເຈົ້າມີການນຳລົດຍີ່ຫໍ້ໂຕໂຍຕ້າເຂົ້າມາຂາຍເນາະ, ເຂົາເຈົ້າມີການນຳອາໄຫຼ່ຕ່າງໆເຂົ້າມາຈາກຕ່າງປະເທດເນາະ. ອັນນີ້ນີ້ແມ່ນ ໃຫ້ເຂົ້າໃຈວ່າເຂົາເຈົ້ານຳເຂົ້າມາເພື່ອວ່າສ້າງລາຍຮັບໃນຕໍ່ໜ້າ. ແລ້ວບັດນີ້ໃນປີດຽວກັນ ສົມມຸດອຳນວຍການເພິ່ນບອກວ່າ ໂອ້ ດຽວນີ້ນີ້ ຄອມພິວເຕີເຮົາກະຄືວ່າໂຫຼແທ້ ເກົ່າແທ້ ຊ້າ ອືດອາດແທ້ ແມ່ນຫຍັງນະ ເຮົາໄປຊື້ຄອມໄປ ສົມມຸດຊື້ຄອມ ໄປຊື້ຄອມ ໄປເຊີເວຢູ່ລາວແດ່ ໄປເຊີເວຢູ່ຕ່າງປະເທດແດ່ ລະເຫັນວ່າຢູ່ຕ່າງປະເທດນັ້ນຖືກກວ່າເນາະ ຖືກກວ່າ. ໃນເວລານັ້ນອຳນວຍການເພິ່ນອາດຈະຕັດສິນໃຈວ່າໃຫ້ນຳສິນຄ້າເຂົ້າມາຈາກຕ່າງປະເທດເລີຍ. ໃນກໍລະນີນີ້ມັນຈະຕົກຢູ່ຂີດໜ້າທີສອງ ອາຈານໝາຍເຫຼືອງໃຫ້ເດີ ຕົກຢູ່ຂໍ້ທີສອງ ຖືວ່າສິນຄ້າໂຕນີ້ເຈົ້າຈະບໍ່ແມ່ນເພື່ອວ່າສ້າງເປັນລາຍຮັບແລ້ວ ເຈົ້າເພື່ອເອົາມາຊົມໃຊ້ແລ້ວ ມັນຈະຄິດໄລ່ອີກແບບໜຶ່ງເນາະ. ບາດນີ້ເຮົາມາເບິ່ງຂໍ້ 2.2 ມູນຄ່າແຈ້ງພາສີນີ້ ໂດຍລວມນີ້ແມ່ນ CIF ເນາະ ມັນມີສອງແບບ ກໍຄື Cost Insurance Freight ເນາະ ອັນນີ້ນະ. ກໍລະນີທີສອງແມ່ນ FOB Free on Board ນີ້ເນາະ. ອັນນີ້ອາຈານກໍບໍ່ຂໍລົງເລິກຊະ. ແລ້ວບັດນີ້ກໍລະນີທີສາມແມ່ນກໍລະນີສະໜອງສິນຄ້າ ແລະ ການບໍລິການຢູ່ພາຍໃນປະເທດເນາະ ແລະ ແມ່ນວ່າລວມຍອດການສະໜອງສິນຄ້າ ແລະ ການບໍລິການ. ມັນມີກໍລະນີໜຶ່ງອາດຈະລວມອາກອນມູນຄ່າເພີ່ມ, ກໍລະນີໜຶ່ງອາດຈະບໍ່ລວມອາກອນມູນຄ່າເພີ່ມ. ກໍລະນີລວມອາກອນມູນຄ່າເພີ່ມແມ່ນຫຍັງ? VAT include ບອກເຂົາເຈົ້າວ່ານະເນາະ. ຕົວ VAT include ນີ້ແມ່ນກໍລະນີທີ່ວ່າອາດຈະແມ່ນບັດເຕີມເງິນເນາະ, ບັດເຕີມເງິນ ຫຼືວ່າອາດຈະແມ່ນກໍລະນີປີ້ໜັງບໍ, ກໍລະນີປີ້ລົດເມ ພວກນີ້ເນາະ. ແລະ ອີກກໍລະນີໜຶ່ງບໍ່ລວມອາກອນມູນຄ່າເພີ່ມນີ້ແມ່ນຄ່າໄຟຟ້າ, ຄ່ານ້ຳປະປາ, ຄ່າໂທລະສັບຕ່າງໆຫັ້ນແຫຼະເນາະ ອັນນີ້ນະ. ບາດນີ້ເຮົາມາເບິ່ງຕົວບົດຕົວຢ່າງວິທີຄິດໄລ່ເນາະ. ບົດຕົວຢ່າງຄິດໄລ່ ອມພ ໃນກໍລະນີຕ່າງໆນີ້. ອາຈານຖາມແດ່ ພວກນ້ອງໄດ້ໄປອ່ານ ອາຈານສົ່ງບົດຮຽນໃຫ້ ແລ້ວພວກນ້ອງໄດ້ໄປອ່ານບໍ່? ໄດ້ພາກັນອ່ານກ່ອນບໍ່? ມິດ. ຍັງບໍ່ທັນໄດ້ອ່ານເທື່ອອາຈານ. ໂອ້ ເອົາ ຄັນວ່າຊັ້ນຊິອະທິບາຍລະອຽດຊັ້ນນະ, ຄັນຄິດວ່າອ່ານແລ້ວຊິອະທິບາຍຜ່ານໆຊັ້ນນະ. ໂອເຄ ໄດ້ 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 ເອົາ ໝາຍຄວາມວ່າ ອາຈານໝາຍເຫຼືອງຕົວທີໜຶ່ງແມ່ນການນຳເຂົ້າສິນຄ້າເພື່ອສະໜອງໃນອະນາຄົດເນາະ, ກໍແມ່ນເພື່ອວ່າສ້າງລາຍຮັບໃນຕໍ່ໜ້າແຫຼະ. ເອົາຕົວນີ້ມາຊະເນາະ. ອາຈານ ບໍ່ເຫັນສະໄລ. ບໍ່ເຫັນຫວາ? ເອົ້າ ບໍ່ດຽວ ບໍ່ດຽວຊັ້ນນະ. ແປັບດຽວ ແປັບດຽວ. ໂອ້ຍ ຈັ່ງໃດເນາະບາດນີ້ເນາະ. ດຽວເດີ ບໍ່ດຽວເດີ. ກູເຈົ້າຂອງໂຄງການມື້ນີ້ນີ້ ໄດ້ຊ່ວຍຕົວເອງເດ້ມື້ນີ້ນະ. ບໍ່ດຽວ ບໍ່ດຽວ ບໍ່ດຽວ. ແປັບດຽວເດີ. ເປັນຈັ່ງໃດລະບາດນີ້? ບໍ່ດຽວ ບໍ່ດຽວ ບໍ່ດຽວ. ດຽວເດີ ບໍ່ດຽວເດີ. ນີ້ ເປັນຈັ່ງໃດ? ເຫັນ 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 ເຫັນເນາະ. ໂອເຄ ໂອເຄ ເອົາ ຂອບໃຈ ຂອບໃຈ. ລອງເຮັດດ້ວຍຕົວເອງເບິ່ງນີ້ນະ. ຄູ່ມື້ນີ້ມີແຕ່ເຂົາເຈົ້າເຮັດໃຫ້ເນາະ. ກໍລະນີທີໜຶ່ງແມ່ນກໍລະນີນຳສິນຄ້າເຂົ້າເພື່ອວ່າສ້າງເປັນລາຍຮັບເນາະ ໃນຕໍ່ໜ້ານີ້ ເພື່ອສະໜອງພາຍໃນນີ້ເນາະ. ລະແມ່ນວ່າສິນຄ້າໂຕນີ້ ກ່ອນອື່ນໝົດນີ້ແມ່ນຕ້ອງໄດ້ຮັບອະນຸຍາດຈາກຂະແໜງອຸດສາຫະກຳການຄ້າເດີ. ຄັນບໍ່ໄດ້ຮັບອະນຸຍາດຈາກຂະແໜງການຄ້າ ນຳເຂົ້າມາບໍ່ໄດ້ເນາະ. ແລ້ວນຳເຂົ້າມາອາດຈະເປັນວັດຖຸດິບ, ສິນຄ້າວັດຖຸດິບ, ວັດຖຸຊົມໃຊ້ເນາະ, ເຂົ້າໃນຂະບວນການປຸງແຕ່ງເພື່ອວ່າເປັນລາຍຮັບໃນຕໍ່ໜ້າແຫຼະເນາະ. ອັນນີ້ນີ້ແມ່ນກ່ອນຈະນຳເຂົ້າ ແມ່ນເຈົ້າໜ້າທີ່ພາສີເປັນຜູ້ຄິດໄລ່ເນາະ. ອັນນີ້ນີ້ອາຈານກໍຂໍຜ່ານຊະ ຂຽນລະອຽດຊື່ໆດອກ. ແລ້ວວິທີຄິດໄລ່ ສົມມຸດເນາະ ສົມມຸດວ່າກໍລະນີທີໜຶ່ງ ນຳເຂົ້າສິນຄ້າໃນໝວດທີ່ໄດ້ຮັບການຍົກເວັ້ນອາກອນມູນຄ່າເພີ່ມເນາະ. ອາຈານຍົກຕົວຢ່າງຕົວທີໜຶ່ງນີ້ແມ່ນບໍລິສັດໄດ້ນຳເຂົ້າຕຳລາຮຽນຕຳລາສອນເນາະ ທີ່ຜ່ານການອະນຸຍາດຈາກຂະແໜງການກ່ຽວຂ້ອງເນາະ ຈຳນວນ 50 ຫົວ ມູນຄ່າ 500 ໂດລາເນາະ. ສົມມຸດອັດຕາພາສີຂາເຂົ້າ 5% ຊະ ອັດຕາແລກປ່ຽນ 20,000 ກີບ. ວິທີຄິດໄລ່ກໍບໍ່ມີຫຍັງຍາກ. ອັນນີ້ອອກສຽງເດີ ຕິດຕາມໄດ້ ອອກສຽງໄດ໋. ເຮົາກໍເອົາມູນຄ່າແຈ້ງພາສີ 500 ດອນນີ້ມາເປັນຕົວຕັ້ງເນາະ. ອັດຕາແລກປ່ຽນຕົວນີ້ 20,000 ກໍ 100 ລ້ານກີບ ກໍເປັນ 10 ລ້ານກີບ. ຄິດໄລ່ພາສີຂາເຂົ້າ ໂຈດເຮົາບອກວ່າພາສີຂາເຂົ້າ 5 ເນາະ ແຕ່ຕົວຈິງອາຈານກໍບໍ່ຮູ້ຈັກດອກວ່າ 5 ຫຼືວ່າບໍ່ນະ. ອອກຢູ່ 500,000 ອາກອນມູນຄ່າເພີ່ມນີ້ໄດ້ຮັບການຍົກເວັ້ນເນາະ ອັນນີ້ນະ ຕົກໄປ ແລະພາສີທີ່ຕ້ອງຈ່າຍແມ່ນ 500,000 ກີບເນາະ ຈົບເທົ່ານັ້ນ. ບໍ່ມີຫຍັງ ງ່າຍໆ. ເຮົາມາເບິ່ງກໍລະນີທີສອງເນາະ ກໍລະນີທີສອງນີ້ຄ່ອນຂ້າງສັບສົນເດີ້. ກໍລະນີທີສອງນີ້ແມ່ນກໍລະນີນຳເຂົ້າສິນຄ້າຈາກຕ່າງປະເທດເນາະ ທີ່ຖືກເສຍອາກອນມູນຄ່າເພີ່ມ. ໃນທີ່ນີ້ອາຈານຍົກຕົວຢ່າງວ່າ ບໍລິສັດ ຂ ໄດ້ນຳເຂົ້າເຄື່ອງຈັກນ້ຳດື່ມເນາະ ໜຶ່ງເຄື່ອງ 3,000 ໂດລາ ຈາກປະເທດກຳປູເຈຍເນາະ. ຄ່າຈ້າງບໍລິສັດ ຄ ເນາະ ຂົນສົ່ງຮອດວຽງຈັນນີ້ແມ່ນ 500 ດອນເນາະ. ຮູ້ວ່າໄລຍະທາງແຕ່ສາງຂອງຜູ້ຂາຍ ຫາດ່ານພາສີ ສປປ ລາວນີ້ 80 ກິໂລແມັດ, ແຕ່ດ່ານພາສີ ສປປ ລາວ ຫາສາງຜູ້ຊື້ 60 ກິໂລແມັດເນາະ ແລະ ໄດ້ບໍລິການປະກັນໄພຈາກບໍລິສັດ ງ ຮອດດ່ານພາສີລາວເປັນເງິນ 500 ໂດລາເນາະ. ທັງສອງບໍລິສັດແມ່ນຖືກສ້າງຕັ້ງ ແລະ ຈົດທະບຽນຢູ່ປະເທດກຳປູເຈຍເນາະ. ສົມມຸດອັດຕາພາສີ 15, ອັດຕາຂອງມູນຄ່າເພີ່ມ 10, ອັດຕາແລກປ່ຽນ 20,000 ກີບ. ກ່ອນອື່ນໝົດເຮົາຕ້ອງເຮັດຫຍັງ? ລາຄາ CIF ເນາະ ມັນຈະບອກວ່າ C ນີ້ແມ່ນ cost ລາຄາຊື້, I ນີ້ແມ່ນ insurance ອັນນ່າ ອັນຫຍັງກໍ ປະກັນໄພ, F freight ຂົນສົ່ງເນາະ. ກ່ອນອື່ນເຮົາຈະເບິ່ງວ່າດຽວນີ້ນີ້ ຄ່າສິນຄ້າກັບຄ່າປະກັນໄພນີ້ຮອດແຕ່ໄທເນາະ, ແຕ່ວ່າຄ່າຂົນສົ່ງນີ້ຮອດລາວ. ເພາະສະນັ້ນກ່ອນອື່ນໝົດ ມູນຄ່າແຈ້ງພາສີສາມໂຕນີ້ນີ້ ເຮົາຕ້ອງແຍກໄລຍະທາງກ່ອນເນາະ. ສັດສ່ວນໄລຍະທາງທີ່ເກີດຂຶ້ນຢູ່ກຳປູເຈຍເທົ່າໃດເນາະ, ມັນຈະບອກວ່າເກີດຂຶ້ນຢູ່ລາວ ເກີດຂຶ້ນຢູ່ໄທ ກຳປູເຈຍນີ້ 80 ກິໂລແມັດເນາະ, ເກີດຂຶ້ນຢູ່ລາວນີ້ 60 ກິໂລແມັດ. ສະແດງວ່າໄລຍະທາງລວມທັງໝົດນີ້ 140 ກິໂລແມັດເນາະ. ບັດນີ້ເຮົາເອົາໄລຍະທາງທີ່ເກີດຂຶ້ນຢູ່ກຳປູເຈຍ 80 ກິໂລແມັດນີ້ເນາະ ເຮົາມາເປັນຕົວຕັ້ງ ເຮົາມາຫານໃຫ້ ອັນນັ້ນນະ ໄລຍະທາງລວມທັງໝົດອອກມາເທົ່າໃດ? ອອກມາໄລຍະທາງນີ້ 57.14 ເປີເຊັນເນາະ, 57.14 ເປີເຊັນນີ້ ໂຈດບອກວ່າຄ່າຂົນສົ່ງຮອດວຽງຈັນນີ້ເທົ່າໃດ? 500 ດອນເນາະ. ເພາະສະນັ້ນ ພື້ນຖານຄິດໄລ່ທີ່ວ່າເຮົາຈະຕ້ອງເອົາມາບວກເປັນ CIF ນີ້ມີຫຍັງເນາະ? ລະແມ່ນວ່າເຮົາຕ້ອງແຍກ ເຮົາຕ້ອງຄິດໄລ່ຄ່າໃຊ້ຈ່າຍຂົນສົ່ງທີ່ເກີດຂຶ້ນຢູ່ກຳປູເຈຍເຂົ້ານຳ. ສະແດງວ່າ 500 ໂດລານີ້ແມ່ນຮອດລາວ, 57.14 ເປີເຊັນນີ້ເກີດສະເພາະຢູ່ກຳປູເຈຍເນາະ, 57.14 ເປີເຊັນ ໂຕນີ້ຄູນເຂົ້າ 500 ອອກຢູ່ 286 ດອນເນາະ. ເຮົາຮູ້ຈັກແລ້ວວ່າຄ່າປະກັນໄພຢູ່ກຳປູເຈຍນີ້ 500 ເພາະສະນັ້ນມູນຄ່າແຈ້ງພາສີເຮົາໄດ້ແລ້ວບັດນີ້ເນາະ. ມູນຄ່າແຈ້ງພາສີນີ້ ເຮົາບອກວ່າຊື້ເຄື່ອງຈັກເຂົ້າມາ 3,000, ຄ່າຂົນສົ່ງເກີດຂຶ້ນຢູ່ກຳປູເຈຍ 286 ດອນ, ຄ່າຂົນສົ່ງຢູ່ລາວ 500 ດອນ, ລວມທັງໝົດ 3,786 ດອນເນາະ, ອັດຕາແລກປ່ຽນ 20,000. ເພາະສະນັ້ນເຮົາໄດ້ຫຍັງ? ເຮົາໄດ້ມູນຄ່າແຈ້ງພາສີ 75,720,000 ເນາະ. ເຮົາກໍຄິດໄລ່ພາສີຂາເຂົ້າແຫຼະ 75,720,000 ຄູນ 15 ເປີເຊັນ, 15 ເປີເຊັນມາຈາກໃສ? ກໍໂຈດເຮົາໃຫ້ເບື້ອງຕົ້ນນີ້ ໂຈດເຮົາໃຫ້ເບື້ອງຕົ້ນນີ້ເນາະ ນີ້ ອອກມາເທົ່າໃດ? 11,358,000 ປຶບ. ອາກອນຊົມໃຊ້ມີບໍ່? ບໍ່ມີ, ເຄື່ອງຈັກບໍ່ມີອາກອນຊົມໃຊ້ ຂ້າມໄປເນາະ. ມາຄິດໄລ່ອາກອນມູນຄ່າເພີ່ມ ເຮົາກໍເອົາມູນຄ່າແຈ້ງພາສີ 75 ລ້ານນີ້ມາບວກໃຫ້ ອັນນ່າ ພາສີຂາເຂົ້ານີ້ 11 ລ້ານ ອອກຢູ່ 87 ລ້ານ ມາຄູນອາກອນມູນຄ່າເພີ່ມ 10 ເປີເຊັນ ອອກຢູ່ 8,707,800 ກີບ. ບາດນີ້ກ່ອນຈະນຳເຄື່ອງຈັກໂຕນີ້ອອກຈາກດ່ານເນາະ ລະແມ່ນວ່າເຮົາຈະຕ້ອງຈ່າຍພາສີເນາະ ພາສີຂາເຂົ້າ 11 ລ້ານ ແລ້ວກໍຈ່າຍອາກອນມູນຄ່າເພີ່ມ 8 ລ້ານ ລວມທັງໝົດ 20,065,000. ບາດນີ້ ສົມມຸດວ່າວັນທີ ເມື່ອກີ້ເຮົາເວົ້າວ່າທີ 1 ອັນນັ້ນ ມີນາເນາະ ທີ 1 ມີນາເຮົາເວົ້າເມື່ອກີ້ນີ້ ບາດນີ້ທີ 3 ມີນາເດ້ ບາດນີ້ນະ ເຄື່ອງມາຕົກລາວເດ້ ບາດນີ້ເນາະ ເຄື່ອງມາຕົກລາວ ເຄື່ອງມາຕົກສາງຂອງ ຂອງຜູ້ສັ່ງຊື້ຮຽບຮ້ອຍແລ້ວ ບາດນີ້ນະເນາະ ແລ້ວແມ່ນໄດ້ຊຳລະຄ່າຂົນສົ່ງໃຫ້ບໍລິສັດ ຂ ເຕັມແລ້ວ. ເພາະຫຍັງ? ເພາະວ່າສ່ວນໜຶ່ງນີ້ນະ 57.14%ນີ້ ແມ່ນເຮົາໄດ້ບວກເປັນຕົ້ນທຶນແລ້ວເນາະ ບວກເປັນຕົ້ນທຶນໃນເວລານຳເຂົ້າເຄື່ອງຈັກໂຕນີ້ນີ້ເນາະ. ບາດນີ້ສ່ວນທີ່ເຫຼືອເດ້ ສ່ວນທີ່ເຫຼືອແມ່ນເຮົາຈະຕ້ອງເປັນການຕີຄວາມໝາຍວ່າເປັນການຊົມໃຊ້ສິນຄ້າ ແລະ ການບໍລິການຈາກນິຕິບຸກຄົນຕ່າງປະເທດ ທີ່ບໍ່ໄດ້ຈົດທະບຽນຢູ່ ສປປ ລາວ ແລ້ວບາດນີ້ ລາຍການໂຕນີ້ ຂົນສົ່ງໂຕນີ້ມັນເຂົ້າມາໃນລາວແລ້ວເດ້ ບາດນີ້ໃດ ເຫັນບໍ່? ເພາະຊັ້ນໂຈດໂຕນີ້ ຖ້າວ່າອາຈານບອກວ່າທຸກຢ່າງນີ້ຂົນສົ່ງຮອດແຕ່ໄທນີ້ ສະແດງວ່າ$500ໂຕນີ້ນີ້ ຕ້ອງບວກເຂົ້າເປັນພື້ນຖານຄິດໄລ່ໂຕນີ້ເລີຍນີ້ ເຫັນບໍ່? ແຕ່ໃນໂຈດເຮົາບອກວ່າດຽວນີ້ນີ້ມີການຂົນສົ່ງຂ້າມມາເນາະ ຂົນສົ່ງຂ້າມມາລາວ. ເພາະຊັ້ນໃນສ່ວນທີ່ເກີດຂຶ້ນຢູ່ລາວນີ້ແມ່ນເປັນການຊົມໃຊ້ສິນຄ້າ ແລະ ການບໍລິການຈາກຜູ້ມີພູມລຳເນົາ. ບາດນີ້ໃນມື້ທີ່ວ່າຈ່າຍກັນຕົວຈິງເນາະ ວັນທີ 3ນີ້ ອັດຕາແລກປ່ຽນຂຶ້ນແລ້ວເດ້ເນາະ ຂຶ້ນແລ້ວເປັນ22,000 ມື້ນັ້ນຈ່າຍພາສີເທົ່າໃດ? 20,000 ສົມມຸດ. ເຮົາຕ້ອງເອົາເລດມື້ທີ່ເກີດຂຶ້ນເດ້ ຈະເລດຕາມພາສີບໍ່ໄດ້ເນາະ. ບາດນີ້ ອັນນ່າ ມູນຄ່າແຈ້ງພາສີທີ່ວ່າເຮົາໄດ້ຫັກລົບ ອັນນ່າ 286ນີ້ເນາະ ສະແດງວ່າເຫຼືອຢູ່$214. $214ນີ້ມາຈາກໃສ? ມາຈາກໂຕທີ່ວ່າເຮົາຫັກອອກຈາກອັນ ຄ່າຂົນສົ່ງຫັ້ນແຫຼະ. ທີ່ວ່າສ່ວນໜຶ່ງທີ່ວ່າເຮົາເກີດຂຶ້ນຢູ່ກຳປູເຈຍ ເຮົາໄດ້ບວກເຂົ້າເປັນຕົ້ນທຶນ ອັນນ່າ ມູນຄ່າແຈ້ງພາສີແລ້ວ ແລະ ອີກໂຕໜຶ່ງນີ້ ເຮົາຕ້ອງມາຄູນໃຫ້22,000ແລ້ວບາດນີ້ເນາະ ອັດຕາແລກປ່ຽນມັນປ່ຽນໃໝ່ເດ້ ອອກຢູ່ເທົ່າໃດ? 4,714,600 ກີບ ໃນພູດທີ່ຂົນສົ່ງຢູ່ ສປປ ລາວນີ້ເນາະ. ບາດນີ້ຄິດໄລ່ຂອງມູນຄ່າເພີ່ມແດ່ເນາະ 4,714,600 ກີບນີ້ ຄູນຢອກອີກ10% ກໍອອກຢູ່400,000ປາຍບາດນີ້. ບາດນີ້ເຮົາມາຄິດໄລ່ກ່ອນກຳໄລແບບບັງຄັບແລ້ວບາດນີ້ນະເນາະ ເນື່ອງຈາກຫຍັງ? ເນື່ອງຈາກວ່າກຳປູເຈຍກັບລາວບໍ່ມີ DTA ກັນເນາະ ເຮົາກໍເລີຍຄິດໄລ່ກ່ອນກຳໄລແບບບັງຄັບແລ້ວບາດນີ້ນະ ເຮົາກໍເອົາ4,714,600 ກີບ ທີ່ວ່າເຮົາຈະຈ່າຍໃຫ້ແກ່ອັນບໍລິສັດບໍ່ມີຕົວຕົນຢູ່ເມືອງລາວນີ້ນະເນາະ ທີ່ເຮົາຊົມໃຊ້ກັບເຂົາເຈົ້ານີ້ນະ ມາຄູນ15% ອອກຢູ່707,000 ກີບ. ອັນນີ້ແມ່ນຖານຄິດໄລ່ອາກອນກຳໄລເນາະ ອາກອນກຳໄລເຮົາກໍເອົາ700,000ກັບອັນນ່າ 7,190 ກີບນີ້ນະເນາະ ມາຄູນ20% ອອກຢູ່141,438 ກີບເນາະ. ອາຈານຈະໃສ່ຢູ່ອີກຕື່ມວ່າໝາຍເຫດເນາະ ໃນກໍລະນີນີ້ອັດຕາອາກອນກຳໄລແມ່ນ20% ໄປຕາມກົດໝາຍຂອງລາວ ເນື່ອງຈາກວ່າລາວ ແລະ ກຳປູເຈຍບໍ່ມີສັນຍາກັນຊ້ຳຊ້ອນ. ແລະຂໍລົງເລິກຕື່ມເດີວ່າ ສຳລັບອາກອນກຳໄລໂຕນີ້ນະ ຊິແມ່ນຫັກອອກຈາກລາຍຈ່າຍໃຫ້ແກ່ປະເທດກຳປູເຈຍກໍຕາມ ຫຼື ທາງບໍລິສັດເຮົາເປັນຜູ້ຮັບຈ່າຍແທນບໍລິສັດກໍຕາມນະ ລະແມ່ນເຮົາບໍ່ສາມາດເອົາມາເປັນອາກອນກຳໄລມອບລ່ວງໜ້າເດີ. ເຮົາບໍ່ສາມາດເອົາໂຕນີ້ມາເປັນກຳໄລມອບລ່ວງໜ້າໄດ້. ຈື່ບໍ່ ກຳໄລມອບລ່ວງໜ້າຢູ່ໃນປີເຮົາມີສອງງວດ, ງວດໜຶ່ງ20 ເດືອນ 7, ງວດທີສອງແມ່ນ20 ເດືອນ 1 ປີ N ບວກ 1. ແລ້ວບໍ່ແມ່ນວ່າເວລາໄປແຈ້ງ ອາກອນກຳໄລ31 ເດືອນ 3ຫັ້ນນະ ພ້ອມກັບບົດສະຫຼຸບບັນຊີປະຈຳປີນະ ຊິມາບວກເອົາກຳໄລໂຕນີ້ມາບໍ່ໄດ້ເດີ. ອັນນີ້ແມ່ນກຳໄລທີ່ເກີດຈາກພວກບໍ່ມີພູມລຳເນົາ ເຮົາຫັກໄວ້ຈ່າຍໃຫ້ແກ່ເຂົາເຈົ້າຊື່ໆ ອັນນີ້ນະເດີ. ນີ້ ແລ້ວກະຜູ້ມອບອາກອນມູນຄ່າເພີ່ມມີໜ້າທີ່ນຳເອົາອາກອນມູນຄ່າເພີ່ມກັບອາກອນກຳໄລນີ້ນະ ໄປມອບເຂົ້າງົບປະມານພາຍໃນ15 ມື້ ເພື່ອເປັນ ອມພ ສ່ວນເຂົ້າເນາະ. ອັນນີ້ອາຈານເວົ້າຕາມກົດໝາຍເກົ່າແລ້ວເດ້ນີ້ນະ ເພື່ອຢັ້ງຢືນໃນການລົງລາຍຈ່າຍເດີ ຢັ້ງຢືນໃນການລົງເປັນລາຍຈ່າຍເນາະ ລົງເປັນລາຍຈ່າຍທາງດ້ານສ່ວຍສາອາກອນເນາະ. ຈື່ບໍ່ ກົດໝາຍສະບັບໃໝ່ນີ້ເພິ່ນ ໃນກໍລະນີທີ່ວ່າເຮົາຊົມໃຊ້ການບໍລິການລົດຂົນສົ່ງຈາກຕ່າງປະເທດນະ ບໍ່ມີພູມລຳເນົານະ ເພິ່ນບໍ່ໃຫ້ເປັນອາກອນມູນຄ່າເພີ່ມສ່ວນເຂົ້າທີ່ສາມາດເອົາມາຫັກໄດ້ ເພິ່ນໃຫ້ລົງເປັນລາຍຈ່າຍເລີຍ. ຈື່ເນາະ ໜຶ່ງມາມົນລະພິດເກີດຂຶ້ນຢູ່ເມືອງລາວ, ສອງມາອຸບັດຕິເຫດ, ສາມມານີ້ແມ່ນອັນນ່າສ້າງອັນນ່າ ຄວາມສ່ຽງໃນເກີດອີ່ຫຍັງວ່າ ອຸບັດຕິເຫດເນາະ ແລະມີຫຍັງອີກ ຕ່າງໆນານາແຫຼະເນາະ. ໃຫ້ເຂົ້າໃຈຕາມນີ້. ເອົາ ເປັນຈັ່ງໃດ? ອາຈານ ລົບກວນສອບຖາມແດ່. ອາຈານ ກໍລະນີທີ່ ອມພ ກັບອາກອນກຳໄລທີ່ເຮົາຫັກໜ້າທີ່ຈ່າຍນະ ເວລາເຮົາໄປແຈ້ງໃນລະບົບ ເຮົາກໍເຂົ້າໃນໝວດອາກອນຫັກໜ້າທີ່ຈ່າຍບໍ່ອາຈານ? ແມ່ນ ມັນຈະເປັນຟອມອັນນ່າ W ນະ ໂຕນີ້ນະ. ໃຊ້ຟອມດຽວກັນເລີຍເນາະອາຈານເນາະ. ແມ່ນໆ. ແລ້ວອັນບອກວ່າ 15 ວັນນະ ນັບຈາກມື້ທີ່ຈ່າຍເງິນໃຫ້ກັບຜູ້ສະໜອງບໍ່ອາຈານ? ແມ່ນ. ໂອ້ ໂດຍ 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 ຂອບໃຈອາຈານ. ເຈົ້າ ເຈົ້າ ເອົາ ເຊີນຜູ້ອື່ນ. ຢາກພັກກິນເຂົ້າໄດ້ເດ້ເນາະ 11 ໂມງເຄິ່ງນີ້ນະ. ຈັ່ງໃດ? ອາຈານ ອັນກໍນີ້ຕ້ອງຈ່າຍ ອັນພາຍຫຼັງຈ່າຍເງິນໃຫ້ຜູ້ທີ່ເຮົາຈ້າງພາຍໃນ 15 ວັນ ແລ້ວກໍຕ້ອງໄດ້ອັນເສຍເງິນໃຫ້ອາກອນໂຕນີ້ຫັ້ນນະ. ກໍລະນີທີ່ວ່າເຂົາເຈົ້າຢູ່ຕົ້ນເດືອນເນາະ ແລ້ວເຮົາໃນນາມເຈົ້າຂອງກິດຈະການ ພະນັກງານຈ່າຍເງິນໃຫ້ເຂົາເຈົ້າໄປລະ ແລ້ວເຂົາເຈົ້າຫາກກໍມາແຈ້ງເຮົາຢູ່ທ້າຍເດືອນຊີ້ນະ ຖ້າເຮົາແຈ້ງຄືນນີ້ ເຮົາຖືກປັບໃໝແມ່ນບໍ່? ກາຍ 15 ມື້ລະ. ແທ້ ຖືກແທ້ ຖືກແທ້. ແລ້ວເຮົາມາປີ້ນກັບວ່າເຮົາຫາຈ່າຍກໍໄດ້ຕິ ປ່ຽນບັນທີເອົາ. ສຸດແລ້ວແຕ່ ມັນຈະມີຫຼັກຖານການໂອນເງິນເດ້. ໂອເຄ ຫຼີກບໍ່ໄດ້ເນາະ. ບໍ່ໄດ້ ອັນນີ້ນີ້ ເວົ້າເປັນອັນນັ້ນເດີ ເວົ້າເປັນບົດຮຽນເດີ. ມັນມີບໍລິສັດໜຶ່ງ ເປັນບໍລິສັດທີ່ຂະໜາດໃຫຍ່ ເປັນບໍລິສັດທີ່ຖືກຕ້ອງຄົບຖ້ວນໝົດ ເປັນບໍລິສັດທີ່ໜ້າເຊື່ອຖືນະ ແຕ່ວ່າເຂົາເຈົ້າມີຄ່າປັບໃໝຈາກການແຈ້ງຊ້າໂຕນີ້ 60 ປາຍພັນກີບນະ ເຮັດໃຫ້ເຂົາເຈົ້າບໍ່ໄດ້ຮັບເປັນບໍລິສັດທີ່ວ່າອັນນ່າ ດີເດັ່ນ ໂລ່ກໍບໍ່ໄດ້ ອີ່ສັງກໍບໍ່ໄດ້ ເຂົາເຈົ້າຄຽດວ່າຊັ້ນໃດ໋. ເພາະສະນັ້ນ ອັນນີ້ນີ້ແມ່ນເປັນອັນນ່າ ຊິວ່າໃນບົດຮຽນເດີ ເປັນບົດຮຽນ ໃຫ້ມີສະຕິ. ເພາະສະນັ້ນ ບາງເທື່ອນີ້ ຄ່າປັບໃໝເລັກໆນ້ອຍໆ ພາໃຫ້ເຮົາເກີດມີອັນບໍ່ດັບບໍ່ດີຕິດໂຕບໍລິສັດເຮົາໄປຫັ້ນນະ. ເອົາ ເປັນຈັ່ງໃດ? ຄືຊິໜ້າຈະຄົບເນາະ ໜ້າຈະເຂົ້າໃຈແລ້ວ. ຄັນບໍ່ເຂົ້າໃຈກໍມື້ອື່ນອາຈານໄປຊ່ອງໜ້າຄ່ອຍຖາມກັນຕື່ມ. ກໍມີແຕ່ມາຮອດນີ້ກ່ອນເນາະ. ມື້ແລງເຮົາເຂົ້າບົດຮຽນຕໍ່ຕາມແຜນຄືເກົ່າເດີ ໂມງ 15 ແລ້ວເຮົາກໍເລີກ 3 ໂມງ. ຈັ່ງໃດ? ໂດຍ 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 ຂອບໃຈ. ໂອເຄ ເອົາ ເອົາ ເປັນໂມງເຄິ່ງບໍ່ໄດ້ບໍ່ອາຈານ? ອາຈານ. ໂດຍ ໂດຍ ຂອບໃຈອາຈານ. ໂອເຄ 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 ເອົາ ພັກຜ່ອນ ພັກຜ່ອນ ຂອບໃຈ. ຍັງໃຫ້ເຂົາເຈົ້າຖ່າຍຮູບຢູ່ ໄອ້ມິນ ມີເວລາໄປຖ່າຍຮູບເວີຍ ຝົນຕົກຕະຫຼອດຢູ່ດິນນ້ອງຫັ້ນນະ ບໍ່ເອົາໂລດ ໂອນປຸບປັບປຶບເລ່ນໄປເຮັດຟາມ ຜູ້ດີແຫຼະ ຟາມງົວຢູ່ຄຳມ່ວນ. ເຂົາເຈົ້າຕ້ອງການ 100 ເຮັກຕາພຸ້ນນະໂນ 100 ເຮັກຕາພຸ້ນ 6 ເຮັກຕາມັນບໍ່ໄດ້. ເພາະສະນັ້ນ ອ້າຍຢາກເບິ່ງວ່າອ້ອມແອ້ມມັນເປັນດິນແບບໃດເນາະ ມັນເປັນດິນແບບສາມາດຊື້ໄດ້ບໍ່ ຫຼືວ່າຄັນຊື້ບໍ່ໄດ້ ສາ